ມື້ນີ້ຈະພາມາຍ້ອນໄວເດັກ, ຈະມາຊື້ຈຽບທີ່ທຸກຄົນກໍຮູ້ ດຣາກອນບອນ Z ຄາຄາລອນ ນີ້ກຳລັງຫຼຸດລາຄາຢູ່ 75%. ລາຄາເຕັມ ຫຼືວ່າລາຄາເປີດໂຕຢູ່ທີ່ປະມານ 59.99 ດອນລາ, ປັດຈຸບັນຫຼຸດລາຄາລົງມາເຫຼືອ 14.99 ດອນລາ. ຖ້າຕີເປັນເງິນກີບກໍປະມານ 300,000 ປາຍ, ຖ້າເປັນຕອນລາຄາເຕັມກໍປະມານລ້ານປາຍ, ຖືວ່າຄຸ້ມຄ່າຢູ່ເນາະ. ເປັນເກມທີ່ເຮົາຮູ້ຈັກມາແຕ່ນ້ອຍ ແລ້ວກໍເປັນກາຕູນເລື່ອງແລກເລີຍທີ່ເບິ່ງແລ້ວກໍຫຼິ້ນ. ຕອນຍັງນ້ອຍນີ້ໄປເລາະຊື້ແຜ່ນຊີດີຕາມທົ່ວທຸກຮ້ານເລີຍ ເພື່ອເກັບເປັນຄໍເລັກຊັນໃຫ້ມັນຄົບທຸກພາກ. ໃຫຍ່ມາກໍມາໄລ່ເກັບເກມ. ທີ່ຈິງໄອດີເກົ່າເຮົາມີແລ້ວ ແຕ່ວ່າມັນເຂົ້າບໍ່ໄດ້ ກໍເລີຍໄດ້ມາສະໝັກໄອດີໃໝ່ມາຊື້. ເກມດຣາກອນບອນ ຄາຄາລອດໂຕນີ້ນີ້ກໍຖືວ່າກິນສະເປັກບໍ່ສູງ, ຄອມທີ່ວ່າບໍ່ແຮງ ຫຼືວ່າຄອມທີ່ໃຊ້ກາດຈໍອອນບອດກໍສາມາດຫຼິ້ນໄດ້ ແລ້ວກໍລາຄາເປັນມິດພ້ອມ ເພາະວ່າມັນຢູ່ໃນຊ່ວງໂປຣໂມຊັນ. ເພາະວ່າຕັ້ງແຕ່ວັນທີ 17 ຫາວັນທີ 21 ມັນຫຼຸດລາຄາທຸກເກມ, ແຕ່ວ່າເກມໃໝ່ໆນີ້ຍັງບໍ່ຫຼຸດລາຄາເທື່ອ. ຍົກຕົວຢ່າງເຊັ່ນ ດຣາກອນບອນ ສະປາກກິ້ງ ແລ້ວກະວູຄອງ ຍັງບໍ່ທັນຫຼຸດລາຄາເທື່ອ. ມັນຈະຫຼຸດລາຄາແຕ່ເກມທີ່ອອກມາໄດ້ພັກໜຶ່ງແລ້ວ ຫຼືວ່າເກມທີ່ເກົ່າແລ້ວມັນຈຶ່ງຫຼຸດລາຄາ. ເກມໃດແຮ່ງເກົ່າມັນກໍແຮ່ງຫຼຸດຫຼາຍ, ເກມໃດທີ່ບໍ່ເກົ່າມັນກໍຫຼຸດໜ້ອຍ. ຖ້າເກມໃດນິຍົມ ຫຼືວ່າຍອດນິຍົມມັນກໍຫຼຸດບໍ່ຫຼາຍ. ບາງເກມແຮ່ງບໍ່ຫຼຸດເລີຍກໍມີ. ຈັດມາລຽບຮ້ອຍກັບເກມໂປ.